ສະບາຍດີສາວໆ ຫຼືວ່າແມ່ເຮືອນແມ່ຊານທຸກຄົນ ແມ່ປ້າແມ່ເຈ້ ມີແຕ່ຜູ້ງາມໆ. ມາມື້ນີ້ເຮົາມາເຮັດເຂົ້າປຸ້ນ ນ້ຳເຂົ້າປຸ້ນປາທີ່ວ່າເຮົາບໍ່ໃສ່ກະທິ ເໝາະສຳລັບຜູ້ໃດທີ່ບໍ່ມັກກິນມັນ ຫຼືວ່າຜູ້ໃດທີ່ວ່າຮັກສາຫຸ່ນເນາະ. ອັນນີ້ກໍມັກກິນທີ່ແບບວ່າບໍ່ໃສ່ກະທິໄດ໋. ບາງເທື່ອເຮັດເຂົ້າປຸ້ນກໍໃສ່ກະທິກໍກິນບໍ່ໄດ້ຫຼາຍ ແຕ່ຄັນເຮັດແບບຊີ້ເຮົາກິນໄດ້ຫຼາຍເນາະ. ເຮົາມາເລີ່ມເຮັດກັນເລີຍ ວິທີເຮັດບໍ່ໄດ້ຍາກ. ໜຶ່ງກໍຄືຄ້າງໝໍ້ ແລ້ວກໍເອົານ້ຳໃສ່ 5 ລິດ ແລ້ວກໍໃສ່ໃບຂີ້ຫູດສີ່ຫ້າໃບ ຂ່າສອງຟານໃຫຍ່ທຸບແດ່ເດີ. ຕົ້ມພໍແຕ່ຟົດເດີ. ຫຼັງຈາກນ້ຳຟົດແລ້ວນະ ເຮົາກໍເອົາປາລົງ. ອັນນີ້ນະຄືຂ້ອຍຢູ່ຕ່າງປະເທດ ແລ້ວກໍອັນນະ ສູດນີ້ນີ້ຄືຂ້ອຍເຮັດໃຫ້ຜົວຂ້ອຍກິນ ລາວເປັນຝຣັ່ງເນາະ ລາວບໍ່ກິນແບບປາທີ່ມີກ້າງ. ກໍຄືຂ້ອຍເອົາປາທະເລທີ່ແບບວ່າເຂົາແລ່ເອົາແຕ່ຊີ້ນແລ້ວ ຕົ້ມລົງໄປ. ແຕ່ຖ້າຜູ້ໃດຢູ່ບ້ານເຮົານະ ເຮົາສາມາດໃຊ້ປານິນໂຕໃຫຍ່ໆ ຫຼືວ່າປາດຸກກໍໄດ້. ໃນຕອນທີ່ເຮົາຕົ້ມປາ ເຮົາກໍມາເຮັດສ່ວນໜ້າເຂົ້າປຸ້ນ ກໍຄືມີໃບຂີ້ຫູດ ມີໝາກເຜັດແຊ່ ໝາກເຜັດແຫ້ງນະຄືແຊ່ນ້ຳ ແລ້ວກະຫົວຫອມ ຫົວຫອມແດງ ກະທຽມ ແລ້ວກະຕຳໃຫ້ມັນແຫຼກໆ ຫຼືວ່າຜູ້ໃດມີເຄື່ອງປັ່ນເຄື່ອງບົດກໍໃສ່ກໍໄດ້ເດີ. ອັນນີ້ນີ້ຄືຂ້ອຍຢູ່ຕ່າງປະເທດນີ້ ອັນນີ້ຄືຂ້ອຍໃຊ້ຜົງໝາກເຜັດໃຫຍ່ ທີ່ວ່າມັນຈະເຮັດໃຫ້ໜ້າມັນແດງໆ. ຖ້າຢູ່ບ້ານເຮົາ ເຮົາກໍສາມາດໃຊ້ໝາກເຜັດແຫ້ງໃຫຍ່ແຊ່ນ້ຳຫັ້ນນະພວກເຈົ້າ. ແຕ່ວ່າອັນນີ້ນະແດງໄດ້ໃຈຂະໜາດເລີຍ ບໍ່ມີເຜັດອີກ. ຕຳຈົນມັນລະອຽດແບບຊີ້ ເຮົາກໍມາຈຽວ ບາດນີ້ໃສ່ນ້ຳມັນລົງໄປ ແລ້ວກໍໃສ່ອັນນ່າ ເຄື່ອງໝາກເຜັດທີ່ເຮົາຕຳຫັ້ນນະ ຂົ້ວລົງໄປຫອມໆ ຈຽວເລີຍ ຈຽວມັນຫອມໆ ມັນຈຶ່ງຫອມແຊບນ້ຳເຂົ້າປຸ້ນເນາະ. ຢູ່ບ້ານເຮົານະ ຖ້າວ່າຫາໝາກຂີ້ຫູດຫາງ່າຍເນາະ ເຮົາສາມາດໃຊ້ເປືອກຂີ້ຫູດກໍໄດ້ເດີ ເປືອກໝາກຂີ້ຫູດນະ ມັນຈຶ່ງຕຳແຫຼກໄວກວ່າໃບ. ຫຼັງຈາກຈຽວຫອມແລ້ວ ເຮົາກໍຕຽມເຮັດໄດ້ເລີຍ. ອັນນີ້ນີ້ຄືປາສຸກແລ້ວ ແລ້ວເຮົາກໍຕັກເອົາຂຶ້ນ. ສາມາດໃຊ້ປາຢ່າງອື່ນກໍໄດ້ ບໍ່ຈຳເປັນຕ້ອງປານິນ. ຄືສູດປານິນນະ ຄືຂ້ອຍເຮັດລົງແລ້ວ. ອັນນີ້ຄືສູດແບບວ່າ ທີ່ວ່າເຮັດໃຫ້ຝຣັ່ງກິນ ຄົນລາວກິນກໍໄດ້ນະ. ມັນແລ້ວແຕ່ວ່າເຮົາມີອັນໃດ ເຮົາມີປາແບບໃດທີ່ເຮົາກໍໝູນໃຊ້ໄປເນາະ. ແລ້ວກໍເອົາສ່ວນໜ້າທີ່ເຮົາຂ້ຽວແລ້ວນະ ມາຖອກໃສ່ ຖອກໃສ່ໝໍ້ທີ່ເຮົາຕົ້ມນະ ຫຼັງຈາກເຮົາຕັກປາອອກໝົດແລ້ວເນາະ ແລ້ວກໍຕົ້ມປະໄວ້ ຢ່າໄຟແຮງເດີ ໄຟແຮງຫຼາຍມັນຊິບົກໄດ໋ ໄຟກາງ. ແລ້ວກໍມາຕຳປາ ຕຳໝຸ່ນໆ. ສະໄໝກ່ອນເອົາປາທູເນາະ ແຕ່ດຽວນີ້ປາທູມັນນ້ອຍ ແລ້ວກໍມັນເສຍເວລາ ແລ້ວກໍປາທູກໍຢາກແພງ ເອົາປານິນ ຫຼືວ່າປາດຸກສ່ວນຫຼາຍນະ. ຫຼັງຈາກເຮົາຕຳລະອຽດແລ້ວ ໝຸ່ນແລ້ວ ເຮົາກໍເອົາມາໃສ່ໃນໝໍ້. ຫຼັງຈາກນັ້ນແລ້ວ ເຮົາກໍປຸງລົດຊາດເນາະ ມີແປ້ງນົວ ຖ້າຜູ້ໃດບໍ່ມັກກິນແປ້ງນົວກໍໃສ່ຜົງລົດດີກໍໄດ້ ນ້ຳຕານ ເກືອ ແລ້ວກໍນ້ຳປາແດກ. ຜົວຂ້ອຍລາວກິນປາແດກໄດ້ ແຕ່ວ່າກິນບໍ່ໄດ້ກິ່ນແຮງຫັ້ນນະ ຂ້ອຍຈະເນັ້ນເກືອໜ້ອຍໜຶ່ງ. ແຕ່ວ່າສຳລັບຂ້ອຍກິນເອງ ຂ້ອຍຈະມັກອອກກິ່ນປາແດກໜ້ອຍໜຶ່ງ. ສ່ວນສູດ ແລະ ປະລິມານຢູ່ກ້ອງວິດີໂອເດີ. ຖ້າວ່າຢູ່ໃນຢູທູບນີ້ ມັນຈະຢູ່ໃນກ້ອງວິດີໂອ ຄລິກຊື່ເມນູ ມັນຈະມີສູດເດ້ງຂຶ້ນ. ແຕ່ຖ້າເທິງເພຈອາຫານເຮືອນຄົວລາວ ມັນຈະຢູ່ເທິງກ້ອງວິດີໂອ. ແລ້ວກໍເຮົາກໍຕົ້ມຂ້ຽວຈັກໜ້ອຍໜຶ່ງ ແລ້ວກໍເຮົາກໍປົງໂລດ ເພາະວ່າທຸກຢ່າງມັນສຸກແລ້ວເດ້ ມັນບໍ່ໄດ້ຕົ້ມດົນດອກ. ສ່ວນລົດຊາດກໍຊິມເອົາ ເຮົາມັກກິນແບບໃດ. ແຕ່ວ່າເຂົ້າປຸ້ນອັນນີ້ນະ ມັນກໍບໍ່ໄດ້ມັນເນາະ ມັນກໍຈະເນັ້ນແບບວ່ານົວປາແດກ ນົວເຄື່ອງປຸງ ແລ້ວກໍນົວນ້ຳປາຫັ້ນແຫຼະ ບໍ່ມີອີ່ຫຍັງດອກ. ຫອມເຄື່ອງທີ່ວ່ານ້ຳໜ້າເຂົ້າປຸ້ນນະ ເຫັນບໍ່? ແຊບຄັກ. ຂ້ອຍເວົ້າແທ້ນະ ຂ້ອຍມັກກິນແບບຊີ້ຫຼາຍກວ່າໃສ່ກະທິໄດ໋ ເພາະວ່າກະທິມັນກິນບໍ່ໄດ້ຫຼາຍ. ຄັນແບບຊີ້ແຫຼະ ຂ້ອຍກິນເຂົ້າປຸ້ນນະ ຕິດມື້ ຕິດກັນສີ່ຫ້າມື້ກໍບໍ່ເປັນຫຍັງ. ວິທີເຮັດບໍ່ໄດ້ຍາກເນາະ ລອງເຮັດເດີ ວິທີເຮັດນ້ຳເຂົ້າປຸ້ນປາແບບບໍ່ໃສ່ກະທິ. ບາຍບາຍ.